ສະຫວັດດີເພື່ອນກັບເຊົ້າວັນໃໝ່. ໄປ ໄປເດີນຊົມສວນກັນ. ຕອນນີ້ຝົນກຳລັງຕົກຢູ່ ກັນຈອກຢູ່ກັນ ຄັນລົມໄປແລ້ວ. ໂອ້ ມີລົມເດີ ແຕ່ຝົນຕົກບໍ່ແຮງ. ໂອ້ ຊິເດີນສຸດສວນແລ້ວ. ໄປ ດຽວຊິໃຫ້ເບິ່ງບັນຍາກາດຕອນເຊົ້າເດີ ແປັບໜຶ່ງ. ໂອ້ ຍ່າງ ຍ່າງ ນີ້ພີ່ນ້ອງ ບັນຍາກາດສວນຄົວ. ມື້ວານນີ້ສີດໄອ້ຫຍັງວະ ສີດຢາຂ້າຫຍ້າໄປ ຕອນເຊົ້າຕົກ ຕອນເຊົ້າເລີກ ແຕ່ 6 ໂມງ ຕົກບໍ່ແຮງ. ໄປ ບັນຍາກາດ ບັນຍາກາດຍາມເຊົ້າ. ໂອ້ ນົກ ນົກ. ໂອ້ ປາຄືຊິຂຶ້ນພີ່ນ້ອງເອີຍ ຝົນຕົກ ບໍ່ໄດ້ເອົາໝອງໃສ່ ຍັງບໍ່ໄດ້ປະເຮືອນະ. ດຽວເບິ່ງກ່ອນຊິຊື້ໄອ້ປະເຮືອລົງ ລົງລອຍຫຼິ້ນນ້ຳ ລົງຫາໃສ່ໝອງ. ມື້ວານສີດມື້ນີ້ເດີພີ່ນ້ອງ ເບິ່ງຫຍ້າ ໄດ້ຢູ່ ໄດ້ຢູ່ ຍຸບຢູ່ ກໍບໍ່ເປັນຫຍັງດອກ ຕົກກໍຕົກ ເຮົາໃສ່ນ້ຳຢາຈົນຈັບໃບແລ້ວ. ແຕ່ຫຍ້າກໍບໍ່ແກ່ດອກພີ່ນ້ອງ ເພິ່ງຕັດໄປ ຍອດມັນຂຶ້ນໃໝ່ໆ ຕາຍໄວຢູ່ດອກ. ນ້ຳບໍ່ແກ່ ຕົກກໍຊິອາດຈະເປື່ອຍນ້ຳຫຍ້າ ເນົ່າ ເພາະວ່າຂ້ອຍບໍ່ໄດ້ເອົາເຜົາໄໝ ເອົາເປັນດູດຊຶມ ຄູ່ກັນຫັ້ນແຫຼະພີ່ນ້ອງ ດູດຊຶມກັບເຜົາໄໝປະສົມກັນໃນກະລອນດຽວ. ໂອ້ຍ ບັນຍາກາດຫຼັງສວນ. ໂອ້ ນົກ ນົກກົດເຫັນບໍ່? ດູນົກກະປູດພຸ້ນ ພຸ້ນ ພຸ້ນ. ປໍ ນົກຫຼາຍເລີຍ ນົກຫຼາຍເລີຍ. ເບິ່ງຍອດມະກອກນີ້ ເຫັນບໍ່ນີ້ ນີ້ ຍອດກອກ. ໝູ່ບ້ານນີ້ກໍເຮັດຍັງບໍ່ແລ້ວ ເຫຼືອໜຶ່ງ ສອງ ສາມ ສີ່ ທີ່ເຫຼືອແລ້ວ ມັນແລ້ວມີຈັກຫຼັງ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຫຼັງພີ່ນ້ອງ ແລ້ວຫ້າຫຼັງ ເຫຼືອສີ່ຫຼັງ. ໂອ້ ໜາວເດີຕອນເຊົ້ານີ້ເດີ. ບັນຍາກາດຢູ່ສວນນີ້ພີ່ນ້ອງ ສວຍງາມ. ໝາກມີ້ນະ ຢູ່ນີ້ມີຈັກຕົ້ນນີ້? ໜຶ່ງ ສອງ ສາມ ສີ່ຕົ້ນ ເວົ້າບໍ່ແລ້ວບໍ່ລືມຢູ່ພີ່ນ້ອງເອີຍ. ຫ້າຫົກຫົວຄົນລັກເອົາໄປ ຫ້າຫົກຕົ້ນພີ່ນ້ອງ. ນີ້ ຕົ້ນໃຫຍ່ນີ້ແຫຼະໝາກຫຼາຍ ແຕ່ບໍ່ເຫຼືອຈັກລູກ. ນີ້ ແຄມນີ້ແຫຼະເອົາ ນີ້ ແຄມກໍ່ສ້າງ. ດຽວ ຂໍອອກຂອງຈິງກ່ອນພີ່ນ້ອງ ດຽວເຂົາເຈີແນ່. ຂ້ອຍຊິຕັກເຕືອນເຂົາກ່ອນ ແຕ່ຂ້ອຍຍັງບໍ່ເຫັນວ່າເຂົາເອົາຫຼືບໍ່. ເຂົາມອບໃຜຊິເອົາ ບໍ່ມີໃຜຂ້າມຂອງມາໄດ້ດອກ ຂອງ ອາຍຸນີ້ເກືອບ 10 ປີແລ້ວ ຍັງບໍ່ເຫັນມີຄົນຂ້າມມາເອົາ ນອກຈາກຄົນແຄມນີ້ ຄົນຕ່າງໆ. ສຽງນົກ ສຽງໝູ ສຽງກະລອກພີ່ນ້ອງ ກໍເຕັມ. ໂອ້ ບັນຍາກາດ ອັນນີ້ຕົ້ນຫຍັງວະ ອັນນີ້ ດຽວກິນດອກມັນໄດ້ເດີພີ່ນ້ອງ. ຕົ້ນນີ້ກິນດອກມັນໄດ້. ໜອງປາຮຽນ ຫຼາຍເດ້ນີ້ພີ່ນ້ອງ ປານິນ ແຕ່ປາບໍ່ໄດ້ປ່ອຍເດີ ເປັນປາທຳມະຊາດ. ນັ້ນລະ ເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເພື່ອນ ຈົບຄລິບພຽງເທົ່ານີ້ເດີ. ຝົນກໍຕົກ ຈັບກ້ອງຍາກ ໄປແລ້ວຄັບຜົມ ບາຍບາຍ.